ຫ້າມຈັບຫວາຍ, ຫ້າມສູບຢາ, ຫ້າມປະກາຍໄຟ, ຫ້າມສົ່ງສຽງດັງ, ຫ້າມສັດລ້ຽງ, ຫ້າມຖິ້ມຂີ້ເຫຍື້ອເນາະ, ເປັນກົດຂອງພິພິທະພັນ. ສວຍງາມ ສວຍງາມ. ຄັ້ງໜຶ່ງກະ ຖ້າພີ່ນ້ອງຕ່າງປະເທດເນາະ ໄດ້ມາລາວກະລອງມາເບິ່ງເດີພີ່ນ້ອງເອີຍ. ຖືວ່າລາຄາ 100,000 ກີບນີ້ກະ ຖ້າແລກກັບປະສົບການເຮົາໄດ້ມາຄັ້ງໜຶ່ງນີ້ກະ ຄຸ້ມຢູ່ໃດ໋ພີ່ນ້ອງເອີຍ. ຖືວ່າບໍ່ແພງເກີນໂຕຫຼາຍຫັ້ນນະ. ເພື່ອເຂົາເຈົ້າຊິຄິດສ້າງໄດ້ນີ້ ບໍ່ແມ່ນເລື່ອງງ່າຍເລີຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ກັບມາພົບກັບຊ່ອງບ່າວຊຽງສະຕູດິໂອ. ມື້ນີ້ເຮົາກະຊິພາພີ່ນ້ອງມາຮັບເບິ່ງຮັບຊົມຫໍພິພິທະພັນທີ່ເປີດໃໝ່ໃນນະຄອນຫຼວງວຽງຈັນເນາະ. ເຊິ່ງສະຖານທີ່ຕັ້ງນີ້ ຕັ້ງຢູ່ບ້ານນາເສື່ອມນີ້ ເປັນໜອງເສື່ອມເນາະເຈົ້າ. ຂໍໂທດຫຼາຍໆ ພາກຜິດ. ໂດຍ ເບິ່ງພາບບັນຍາກາດເນາະ, ຂົວນີ້ກະຊິເປັນຄືແພລອຍນະເຈົ້າ, ກໍຈະເປັນກະຟຸຍເນາະ ຫຼາຍໆອັນມາຕິດຕໍ່ກັນ. ເບິ່ງບັນຍາກາດບຶງໜອງເນາະ ກວ້າງພໍສົມຄວນ. ໜ້າຈະເປັນບຶງທີ່ເກີດໂດຍທຳມະຊາດ. ໂດຍ ນັກທ່ອງທ່ຽວກໍ ມື້ນີ້ກະຮູ້ສຶກວ່າເພີ່ມຂຶ້ນເລື້ອຍໆ. ດຽວເຮົາໄປເບິ່ງອີກມຸມໜຶ່ງເນາະ. ໂອ້ ມັນກໍຈະເປັນລານໃຫຍ່ໆເລີຍເນາະ, ເຂົາເຈົ້າມີກະພຸຍອ້ອມອີກ. ບໍ່ຮູ້ວ່າ ໜ້າຈະເປັນກະພຸຍທີ່ໄວ້ກັນຄື້ນຕິບໍ? ດຽວເບິ່ງພາບບັນຍາກາດທາງນອກກ່ອນເນາະ, ດຽວເຮົາກໍເຂົ້າໄປເບິ່ງທາງໃນກັນ. ດຽວເຮົາຖ່າຍບັນຍາກາດອ້ອມຮອບພິພິທະພັນໃຫ້ພີ່ນ້ອງເບິ່ງກ່ອນເນາະ. ໂອ້ ນີ້ກໍຈະເປັນ ໂອ້ ຕົ້ນໄມ້ປູກແຄມອັນຕະລິ່ງເລີຍນະ. ທາງຂ້າງນີ້ກໍຈະເປັນ ໂອ້ ເຂົາເຈົ້າເສີມອັນດິນຊາຍໃສ່ກະສອບເນາະພີ່ນ້ອງ. ໂອ້ ກໍຈະເປັນເຮືອບູຮານຕິນີ້ນະ, ໜ້າຈະເປັນຍຸກເກົ່າເລີຍນະພີ່ນ້ອງເອີຍ ທີ່ຍັງຫຼົງເຫຼືອຢູ່ກະ. ໂອ້ ມີເຫຼັກມີຫຍັງຢູ່ໃດ໋ພີ່ນ້ອງເອີຍ, ຍຸກເກົ່າກະໄດ້ນີ້, ມີເຫຼັກຕະປູຢູ່ນີ້, ບໍ່ຮູ້ວ່າຍຸກໃດ. ກັບບັນຍາກາດຕອນແລງໆເນາະ ປະມານ 3 ໂມງພີ່ນ້ອງເອີຍ. ນີ້ກໍຈະເປັນບຶງ ເປັນບຶງທຳມະຊາດເນາະ, ມີຕູບນ້ອຍທາງພຸ້ນນີ້ນະ, ມີບຶງນຳພີ່ນ້ອງເອີຍ. ເປັນຕົ້ນໄມ້ເນາະ, ເຂົາເຈົ້າກຳລັງປູກ ກຳລັງສວຍງາມເລີຍນະ. ເຂົ້າມາກໍ ໂອ້ ຖືວ່າອະລັງການຫຼາຍເນາະພີ່ນ້ອງ. ທີ່ສະດຸດຕາເລີຍ ເຮົາມາເຫັນລະຄັງ ລະຄັງໃຫຍ່ພີ່ນ້ອງເອີຍ. ອໍ ໂຕ ໃຫຍ່ແຮງພໍສົມຄວນ. ທາງຂ້າງກໍຊິເປັນສວນເນາະ, ເຮົາກໍເຮັດແລ້ວໃໝ່ໆ ໜ້າຈະຕົ້ນໄມ້ທັນໄດ້ໃຫຍ່ນີ້, ຖ້າໃຫຍ່ຂຶ້ນມານີ້ ໂອ້ ເປັນພຸ່ມເປັນພຸ່ມນີ້ ສວຍງາມກັນເລີຍ ສວຍງາມ. ຕົ້ນໄມ້ກະ ເຮົາກະເອົາມາໃສ່ເນາະ, ເຮົາກະຕັດມາໃສ່ນະ, ໜ້າບໍ່ທັນໄດ້ໃຫຍ່ຫຼາຍປານໃດ. ຖ້າຕອນມັນຕິດນີ້ກະ ຈັກປີໜຶ່ງນີ້ ຕົ້ນໄມ້ໃຫຍ່ນີ້ກະ ໂອ້ ແຮ່ງກະສວຍງາມເນາະ, ໜ້າຈະຮົ່ມລື່ນກວ່ານີ້. ໄປ ດຽວເຮົາເຂົ້າໄປເບິ່ງກັນທາງໃນກັນເລີຍພີ່ນ້ອງ. ໂອ້ ລວດລາຍເນາະ ເປັນຄ້າຍໆເປັນພະອິນ ຫຼືວ່າພຸດທະຮູບນີ້ແຫຼະ. ເຮົາມາເບິ່ງລວດລາຍພາຍໃນເສົາທາງນອກເນາະ. ຖືວ່າ ໂອ້ ລວດລາຍສວຍງາມຫຼາຍ. ເປັນລວດລາຍພະພຸດທະຮູບເນາະ ເປັນປາງຢືນ. ໃຫຍ່ຫຼາຍພີ່ນ້ອງເອີຍ ສວຍງາມ. ກໍເຮົາເຂົ້າມາເບິ່ງບັນຍາກາດພາຍໃນເນາະ ຮູ້ສຶກວ່າຜູ້ຄົນກໍຫຼາຍພໍສົມຄວນພີ່ນ້ອງເອີຍ. ເຊິ່ງມີຄວາມອະລັງການ ແລະ ງາມຕາເນາະ. ພີ່ນ້ອງຊາວລາວໜ້າຈະບໍ່ຄວນບໍ່ພາດແຫຼະ ຄວນໄດ້ມາເບິ່ງສັກຄັ້ງຫັ້ນນະ ເປັນວັດທະນະທຳຮ່ວມສະໄໝແດ່ ແລ້ວກະບໍ່ຮູ້ວ່າເປັນລາຍຫຍັງແຕ່ຍຸກໃດຫັ້ນນະ ແຕ່ວ່າຖືວ່າມີຄວາມສວຍງາມ ແລ້ວກະຄວາມພາກພູມໃຈເນາະ ທີ່ມີແບບສະຖານທີ່ແລນມາກຂອງລາວນີ້ກະ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ ເພື່ອເປັນການດຶງດູດນັກທ່ອງທ່ຽວຈາກຕ່າງປະເທດ ແລ້ວກະໃຫ້ຄົນລາວໄດ້ຊື່ນໄດ້ຊົມກັນເລື່ອງສິລະປະຕ່າງໆເນາະ. ດຽວເຮົາມາເບິ່ງຈຸດທີ່ໂດດເດັ່ນທີ່ສຸດເນາະ ໃນອັນພິພິທະພັນແຫ່ງນີ້ ກໍຄືຈຸດດ້ານໃນເປັນເສົາໃຫຍ່ຫົກຕົ້ນເນາະພີ່ນ້ອງ. ປາດໂທ້ ສວຍງາມ ສວຍງາມ. ນັກທ່ອງທ່ຽວກໍ ໂອ້ ຫຼາຍເນາະ. ມື້ນີ້ກໍເປັນມື້ຕຸດຈີນເນາະ ນັກທ່ອງທ່ຽວກໍໃສ່ຊຸດຈີນມາທ່ຽວກັນ. ດຽວໃຫ້ພີ່ນ້ອງເບິ່ງທາງດ້ານເທິງເນາະ. ທາງໜ້າກໍຈະເປັນຄ້ອງໃຫຍ່ເນາະ ຖືວ່າເປັນຈຸດໃຈກາງຂອງອັນພິພິທະພັນແຫ່ງນີ້ເລີຍ. ດຽວໃຫ້ເບິ່ງຮູບປັ້ນເລີຍພີ່ນ້ອງ. ຖືວ່າເປັນຄ້າຍໆກັບເຈົ້າແມ່ກວນອິມພີ່ນ້ອງເອີຍ ເປັນໄມ້ນະພີ່ນ້ອງ. ຈິດຕະກຳຝາຜະໜັງກໍສວຍສົດງົດງາມຫຼາຍພີ່ນ້ອງເອີຍ. ໂອ້ ເສົານີ້ນະມີຈັກຕົ້ນນະ ສອງ ສີ່ ຫົກ ແປດ ມີເສົາຢູ່ແປດຕົ້ນ ແລ້ວກໍມີຕົ້ນໜຶ່ງຢູ່ໃຈກາງພີ່ນ້ອງ. ບວກກັບແສງໄຟນີ້ສວຍງາມຫຼາຍ ເປັນຄັ້ງໜຶ່ງກະພີ່ນ້ອງກະລອງມາເບິ່ງເນາະ ສວຍສົດງົດງາມຫຼາຍ. ເຊິ່ງມີອີກຊ່ອງໜຶ່ງເນາະ ໜ້າຈະເປັນພິພິທະພັນວາງສະແດງ ຮູບປັ້ນຕ່າງໆ ກິດຈະກຳງານຕ່າງໆນີ້ນະ. ດຽວເຮົາຊິເຂົ້າໄປເບິ່ງຊ່ອງນີ້ເລີຍ. ບ່ອນນີ້ກະ ກ່ອນຊິເຂົ້າໄປ ເຮົາຕ້ອງໄດ້ປົດເກີບກ່ອນເນາະ ເພາະວ່າເຂົາເຈົ້າປົດເກີບກັນ. ດຽວເຮົາເຂົ້າໄປເບິ່ງເລີຍ. ໂອ້ ເຂົ້າມາກໍຈະເປັນລວດລາຍເນາະ ເປັນຄ້າຍໆຄືອີ່ຫຍັງວະ ເລົ່າເລື່ອງອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ໂອ້ ເປັນໂຕະເນາະ ບໍ່ຮູ້ວ່າຊິມາໃຊ້ອີ່ຫຍັງນະ ໜ້າຈະຕັ້ງໂຊຊື່ໆຕິເບາະ. ອໍ ທາງໜ້າກໍຈະເປັນໂຄມໄຟເນາະພີ່ນ້ອງ ແລ້ວກໍເປັນໄຫ ໄຫ ແມ່ນບໍ່ ໄຫຫວາ ເປັນຕັ່ງພີ່ນ້ອງເອີຍ. ສວຍງາມ ສວຍງາມ. ຄັ້ງໜຶ່ງກະ ຖ້າພີ່ນ້ອງຕ່າງປະເທດເນາະ ໄດ້ມາລາວກະລອງມາເບິ່ງເດີພີ່ນ້ອງເອີຍ. ຖືວ່າລາຄາ 100,000 ກີບນີ້ກະ ຖ້າແລກກັບປະສົບການເຮົາໄດ້ມາຄັ້ງໜຶ່ງນີ້ກະ ຄຸ້ມຢູ່ໃດ໋ພີ່ນ້ອງເອີຍ. ຖືວ່າບໍ່ແພງເກີນໂຕຫຼາຍຫັ້ນນະ ເພື່ອເຂົາເຈົ້າຊິຄິດສ້າງໄດ້ນີ້ບໍ່ແມ່ນເລື່ອງງ່າຍເລີຍ. ຖືວ່າໃຊ້ຄວາມຄິດ ຄວາມສວຍງາມ ເພື່ອຊິສ້າງເຈເນເຣດມາໄດ້ນີ້ກໍ ໂອ້ ງາມອີ່ຫຼີ. ດຽວເຮົາມາເບິ່ງຮູບປັ້ນ ເປັນແທ່ງ ໂອ້ ສວຍງາມເນາະ ຊິເປັນຄ້າຍໆຄືເປັນຍັກພີ່ນ້ອງເອີຍ. ກຳລັງຊິໄປຕໍ່ສູ້. ປະ ດຽວເຮົາໄປເບິ່ງປັດຕະຍາກຳອື່ນໆເນາະ ເປັນໂຄມໄຟເນາະ ບ່ອນນີ້ກໍເປັນໂຄມໄຟ. ບ່ອນນີ້ກໍຈະເປັນຄ້ອງພີ່ນ້ອງເອີຍ ຄ້ອງ. ຖ້າພີ່ນ້ອງຮູ້ກໍເປັນຄ້ອງຍຸກໃດກໍຄອມເມັນມາໄດ້ເດີພີ່ນ້ອງເອີຍ. ໂອ້ ເປັນລວດລາຍເນາະ. ນີ້ກໍຂອງໃຫຍ່ຫຼາຍພີ່ນ້ອງເອີຍ. ນີ້ກໍເປັນລະນາດເນາະ ບວກກັບສຽງ ເປັນສຽງດົນຕີ ເປັນລະນາດ ແລ້ວກໍເຮັດໃຫ້ບັນຍາກາດແບບວ່າເຮົາຕົກມາອີກຍຸກໜຶ່ງນະພີ່ນ້ອງ ເປັນຍຸກເກົ່າໆຫັ້ນນະ. ປະ ເຮົາມາເບິ່ງສະຖາປັດຕະຍະກຳບ່ອນອື່ນແດ່ພີ່ນ້ອງ. ໂອ້ ສວຍງາມ ສວຍງາມ ເປັນຮູບປັ້ນພະຍານາກເນາະ ເຮັດຈາກໄມ້ຫຍັງເດ້ນີ້ ມີສີດຳ. ງາມໆໆ ພີ່ນ້ອງເອີຍ ຄວນໄດ້ມາຢ້ຽມມາຊົມສັກຄັ້ງໜຶ່ງເນາະ. ນີ້ກໍຈະເປັນລາຍພະຍານາກ. ເຮັດໃຫ້ບັນຍາກາດແບບວ່າໄດ້ຍ້ອນຍຸກມາອີກຍຸກໜຶ່ງນະພີ່ນ້ອງເອີຍ. ເປັນຮູບປັ້ນເນາະ. ໂອ້ ເປັນລາຍແກະສະຫຼັກ ສວຍງາມ ສວຍງາມພີ່ນ້ອງເອີຍ. ບໍ່ຮູ້ວ່າຊິອະທິບາຍແນວໃດ ກະຖ້າພີ່ນ້ອງລອງມາເບິ່ງເດີພີ່ນ້ອງເອີຍ ເປັນປະສົບການອີກຢ່າງໜຶ່ງເນາະ ກ່ຽວກັບວັດທະນະທຳຂອງລາວ. ບໍ່ຮູ້ວ່າຊ່າງນີ້ເປັນຄົນລາວ ຫຼືວ່າຄົນປະເທດໃດ ກະຖືວ່າ ໂອ້ ເຈເນີເຣດອອກມາໄດ້ດີຫຼາຍນະ. ຄິດປະດິດສ້າງເນາະ. ເປັນສະໄຕພະພຸດທະເຈົ້າບໍ່ນີ້ນະ ບໍ່ຮູ້ວ່າແມ່ນຈັ່ງໃດຫັ້ນນະ ແຕ່ວ່າມີຄວາມແບບວ່າລະອຽດຫຼາຍ. ເບິ່ງອ່ານເຂົາເຈົ້າຂຽນວ່າແນວໃດ. ຮາວທຽນວັງສີສະເກດ. ຮາວທຽນນີ້ສ້າງຂຶ້ນໃນປີ ຄ.ສ. 1818 ສູງ 1.8 ແມັດ ກວ້າງ 2.1 ແມັດ ໃຊ້ສຳລັບເປັນທຽນເພື່ອບູຊາໃນພິທີກຳທາງສາສະໜາ ເພື່ອເປັນຜົນງານ ແລະ ສະຫຼັກຂອງຊ່າງຝີມືຄົນລາວ ສະໄໝລາວລ້ານຊ້າງທີ່ປານີດ ແລະ ສວຍງາມ ເພື່ອເປັນມໍລະດົກທາງວັດທະນະທຳອີກ. ດຽວອ່ານກໍສ່ຳນີ້ກ່ອນພີ່ນ້ອງເອີຍ ຂໍ້ມູນຄ່າວໆເນາະ. ເປັນຫ້ວງທຽນນະເນາະ ຢູ່ໃນພະລາຊະວັງຈັ່ງຊີ້ນະ. ໃນການຂົນສົ່ງນີ້ກໍ ໂອ້ ຕ້ອງໃຊ້ຄວາມລະມັດລະວັງແດ່ເລີຍ ຄ່ອນຂ້າງຈະເປັນງານລະອຽດຫຼາຍ. ນັກທ່ອງທ່ຽວກໍຫຼາຍພໍສົມຄວນເດ້ພີ່ນ້ອງ. ຍິນດີ ຍິນດີ ດີໃຈກັບປະເທດເຮົາ. ອີກມຸມໜຶ່ງກໍຈະມີຄວາມສວຍສົດງົດງາມເນາະ. ໜ້າຈະເປັນລິບລົງໄປເບິ່ງວ່າຊິເປັນອີ່ຫຍັງແດ່ພີ່ນ້ອງເອີຍ. ເຮົາລົງໄປເບິ່ງອັນທາງລຸ່ມກັນພີ່ນ້ອງ. ໂອ້ ສວຍງາມ ສວຍງາມພີ່ນ້ອງເອີຍ. ກໍເປັນບັນໄດເລື່ອນ ເປັນບັນໄດເລື່ອນຢ່າງດີເດ້ນີ້. ໂອ້ ໂອ້ ບັນຍາກາດເນາະ ເຮົາຕ້ອງທ່ຽວໃຫ້ສະໜຸກເນາະ. ໂອ້ ເປັນສະຖາປັດຕະຍະກຳ ເປັນຮູບພະພຸດທະຮູບປາງຢືນປາງນັ່ງຫຼາຍພີ່ນ້ອງເອີຍ. ອອກມາແລ້ວເຮົາກໍຈະເຫັນລວດລາຍເນາະ ເປັນການເລົ່າເລື່ອງກັນ ມີຮູບພະພຸດທະຮູບ ແລ້ວກະເປັນເຮືອນ ເປັນບອກເຖິງເລື່ອງເລົ່າເນາະ ເປັນປະຫວັດກ່ຽວກັບລາວນີ້ ໜ້າຈະເປັນລາວນີ້ພີ່ນ້ອງເອີຍ. ເປັນຮູບປັ້ນເນາະ ແຕ່ວ່າແຂນເພິ່ນໄປໃສຫັ້ນນະ ສົງໄສຫັກຕິບໍ? ໜ້າຈະຫັກໃນຕອນຂົນສົ່ງເດ້ພີ່ນ້ອງເດ້ ມີຮອຍບາກເດ້ນີ້. ນີ້ລະ ທຳມະດາຈະເປັນຮູບແຂນກັນ ໜ້າຈະມີອຸບັດຕິເຫດໃນດ້ານການຂົນສົ່ງພີ່ນ້ອງເອີຍ. ເປັນຮູບປັ້ນລາຍລະອຽດຕ່າງໆ. ໜ້າຈະເປັນຂອງເກົ່າ ຫຼືວ່າເປັນ ໂອ້ ໜ້າຈະສ້າງມາດົນເລີຍເນາະພີ່ນ້ອງ. ເບິ່ງຈາກໄມ້ນີ້ກະດຳຫຼາຍ ໄມ້ຈົນດອກ. ນນີ້ກໍຈະເປັນໂຊນອັນສິລະປະກ່ຽວກັບພະພຸດທະເຈົ້າ ພີ່ນ້ອງເອີຍ. ອໍ ຕົວສີແດງສວຍສົດງົດງາມ. ກໍຈະເປັນພີ່ນ້ອງປະຊາຊົນເນາະ ນັກທ່ອງທ່ຽວມາທ່ຽວກະຫຼາຍພໍສົມຄວນ. ໂອ້ ເປັນການແກະສະຫຼັກເປັນທຳມະຊາດ ໜ້າຈະເປັນວັດສະຖາປັດຕະຍະກຳຈີນ ພີ່ນ້ອງເອີຍ. ເບິ່ງຈາກເຮືອນນີ້ກະລັກສະນະເປັນຊົງຈີນຫັ້ນນະ. ໂອ້ ກໍມີຫຼາຍຮູບປັ້ນເນາະ ສະຖາປັດ. ໂອ້ ເປັນອີກມຸມໜຶ່ງທີ່ສວຍງາມຫຼາຍ ພີ່ນ້ອງເອີຍ. ເປັນຄ້າຍໆກັບພະລາຊະວັງ ເປັນຮູບປັ້ນເນາະ ບໍ່ຮູ້ວ່າເປັນຮູບປັ້ນກ່ຽວກັບຫຍັງ ແຕ່ວ່າ ໂອ້ຍ ບໍ່ຮູ້ຊ່າງຊິອະທິບາຍເດ້ ພີ່ນ້ອງເອີຍ. ກະຖືວ່າສວຍສົດງົດງາມເນາະ ຄັ້ງໜຶ່ງຄວນໄດ້ມາຢ້ຽມຢາມສັກຄັ້ງແຫຼະ ຄົນລາວເຮົາ ຫຼືວ່າຄົນຕ່າງປະເທດກະເຊີນເດີ ພີ່ນ້ອງເອີຍ. ກະມາເບິ່ງນີ້ ໂອ້ ເປັນໄມ້ຕັນເລີຍບໍ່ເນາະ ໜາຫຼາຍເດ້ນີ້ ໜ້າຈະໜັກຫຼາຍເຕີບລະ. ເຮົາມາທ່ຽວນີ້ ເຮົາຈະບໍ່ຂໍແຕະເລີຍເນາະ ເພາະວ່າເປັນກົດຂອງພິພິທະພັນ. ທາງນີ້ກໍຈະເປັນຮູບວາດ ຈິດຕະກຳ ເປັນວັດເນາະພີ່ນ້ອງ ວັດໜ້າຈະເປັນຊົງລາວນີ້ແຫຼະ. ສະແດງເຖິງປະຫວັດສາດອັນຮຸ່ງເຮືອງຂອງປະເທດລາວເນາະ ກວ່າຊິມາເປັນປະເທດລາວນີ້ກະຜ່ານຜ່າອຸປະສັກອີ່ຫຍັງມາຫຼາຍຢ່າງເນາະ. ນີ້ກໍຈະເປັນ ຖ້າເດົາບໍ່ຜິດກໍຊິເປັນວັດພູຈຳປາສັກຕິພີ່ນ້ອງ ຮູບນີ້ນີ້. ທາງນັ້ນກໍຈະເປັນຮູບທາດຫຼວງເນາະພີ່ນ້ອງ. ດຽວເຮົາມາເບິ່ງບັນຍາກາດທາງດ້ານນອກກັນເນາະພີ່ນ້ອງ. ນີ້ກໍຈະເປັນຊ່າງກຳລັງກໍ່ສ້າງເພີ່ມເຕີມເນາະ ເພາະວ່າພິພິທະພັນແຫ່ງນີ້ຍັງສ້າງບໍ່ທັນໄດ້ສຳເລັດສົມບູນ 100% ເນາະພີ່ນ້ອງ. ຍັງມີຫຼາຍຈຸດທີ່ເຂົາເຈົ້າກຳລັງເພີ່ມເຕີມສ້າງລາຍແກະສະຫຼັກຢູ່ເນາະ. ໂອ້ ໜ້າຈະເປັນຊ່າງລາວເຮົານີ້ແຫຼະພີ່ນ້ອງເອີຍ. ໂອ້ ລວດລາຍແກະສະຫຼັກເນາະ. ເຮົາມາເບິ່ງບັນຍາກາດຂ້າງນີ້ນະພີ່ນ້ອງ. ທາງນີ້ກໍກຳລັງແກະລາຍແລ້ວເນາະພີ່ນ້ອງ ແຕ່ວ່າບໍ່ທັນໄດ້ອັນລົງສີ. ບິ່ງບັນຍາກາດພີ່ນ້ອງເອີຍ. ສຸດທ້າຍນີ້ກະຊິຂໍປິດຄລິບພຽງເທົ່ານີ້ແຫຼະເດີພີ່ນ້ອງເອີຍ. ກ່ອນອື່ນກະຂໍຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຽດຕິດຕາມຮັບຊົມຊ່ອງເຮົາຈົນຈົບເນາະ ແລ້ວກະຂໍກາບຝາກກົດຕິດຕາມ ກົດໄລ້ ກົດແຊໃຫ້ແດ່ເດີພີ່ນ້ອງ ຝາກຊ່ອງນ້ອຍໆນີ້ແດ່ເດີພີ່ນ້ອງເອີຍ. ຂໍໃຫ້ມັນຮອດ 1000 ຊັບນຳເຂົາເຈົ້າແດ່. ກ່ອນອື່ນກະຂໍເອີ່ຍຄຳວ່າສະບາຍດີ ຂໍຂອບໃຈຫຼາຍໆທີ່ໃຫ້ກຽດໃຫ້ຕິດຕາມຮັບຊົມ.